ເອົາ ວັນນີ້ກໍຊິພາມາເບິ່ງຄອມເມັນອາຈານເພິ່ນຄອມເມັນເຂົາເນາະ. ສຳລັບຜູ້ນີ້ເນາະ ເພິ່ນວ່າ ສະບັດວິກັບການຈັບວິຍັງໄມ່ຜ່ານເດີເນາະ. ອີກຢ່າງການຈັບມີດໂກນຕ້ອງທຳໃຫ້ໄດ້ທັງສອງດ້ານເນາະ. ກະບໍ່ເປັນຫຍັງເນາະ ສຳລັບເພິ່ນຄອມເມັນເນາະ ຄືຂ້ອຍກະແມ່ນເນາະ ຄືເພິ່ນເວົ້າເນາະ ຂ້ອຍ ການສະບັດຂ້ອຍກະບໍ່ຖືກວິທີດອກ ການຈັບວິຂ້ອຍກະບໍ່ຖືກວິທີເນາະ ນັບແຕ່ການຈັບມີດອກມີດດ້າມ ເຮັດຫຍັງຄືກັນເນາະ ນັບແຕ່ການຕັດຜົມເຂົາເນາະ ເພາະວ່າຂ້ອຍຈະເປັນຄົນທີ່ວ່າຕັດຜົມແບບນີ້ເນາະ. ອີກຢ່າງຂ້ອຍກໍຈະບອກໃຫ້ຕົງນີ້ເດີເນາະ ສຳລັບຂ້ອຍ ຂ້ອຍກໍຕັດແບບນີ້ປະຈຳເນາະ. ຂ້ອຍເປັນຄົນທີ່ວ່າບໍ່ໄດ້ຮຽນ ບໍ່ໄດ້ເຄີຍຜ່ານໄປຮຽນ ໄປອົບຮົມອີ່ສັງນຳຜູ້ໃດມາກ່ອນເນາະ ບໍ່ເຄີຍຮຽນ ບໍ່ເຄີຍອີ່ຫຍັງເນາະ ມີແຕ່ວ່າ ມີແຕ່ຄິດວ່າມັກເນາະ ຄວາມວ່າມັກຂອງການຕັດຜົມຂ້ອຍເນາະ. ສຳລັບຂ້ອຍນະ ຂ້ອຍບໍ່ໄດ້ມີທຶນມີຮອນຊິວ່າໄປຮຽນຕັດຜົມຄືຄູ່ມື້ເນາະ ບໍ່ໄດ້ມີຄູມີອາຈານລຸ້ນຂ້ອຍເນາະ ແຕ່ວ່າຂ້າວຮຽນ ມີແຕ່ວ່າກ່ອນຂ້ອຍຊິຈະເປັນຕັດຜົມນະ ຄືຂ້ອຍມັກຕັດຜົມ ເວົ້າງ່າຍເນາະ. ຂ້ອຍຈະໄປຕັດຜົມນຳຮ້ານນັ້ນຮ້ານນີ້ ຂ້ອຍຈະສັງເກດເບິ່ງວິທີການເຂົາຕັດຈັ່ງຊັ້ນຈັ່ງຊີ້ເນາະ ແລະຂ້ອຍອາໄສຈື່ຮັດກະທັດຮັດຂອງຜູ້ນັ້ນຜູ້ນີ້ມາປະຍຸກໃຊ້ເນາະ ຈຶ່ງໄດ້ຕັດອອກມາເທົ່າຄູ່ມື້ເນາະ. ຄືຂ້ອຍກະແມ່ນວ່າຂ້ອຍຈັບຫວີບໍ່ຖືກເນາະ ຂ້ອຍກໍຍອມຮັບວ່າບໍ່ເປັນຫຍັງເນາະ ນັບແຕ່ຈັບຫວີ ຈັບຕົງເດີ ຈັບມີດລ່າມ ຈັບຫຍັງກະຢ່າງ ນັບແຕ່ການສະບັດເນາະ ຂອງຂ້ອຍ ຂ້ອຍກະເຮັດຄິດຄົ້ນຂອງຂ້ອຍເອງເນາະ ຂ້ອຍກະຈະຖືກແດ່ບໍ່ຖືກແດ່ກະບໍ່ເປັນຫຍັງເນາະ ສຳລັບໃນມຸມມອງຂ້ອຍນຳຄວາມຄິດຂ້ອຍເນາະ ຂໍແຕ່ວ່າລູກຄ້າຂ້ອຍພໍໃຈເນາະ. ສຳລັບເພິ່ນ ເພິ່ນຄອມເມັນມາ ເພິ່ນກໍວ່າບໍ່ຖືກ ຫຼືວ່າເພິ່ນໄປຮຽນນຳຄູບາອາຈານໃດມາກໍຢ່າງເນາະ ທີ່ວ່າເພິ່ນຖືກຕ້ອງຕາມຫຼັກການ ກໍບໍ່ຈັກຊິວ່ານຳເພິ່ນເນາະ. ສຳລັບເພິ່ນ ເພິ່ນກໍຄືຊິແມ່ນອາຈານໃຫຍ່ແຫຼະເນາະ ເວົ້າງ່າຍເນາະ ເພິ່ນຈຶ່ງສາມາດເວົ້າໃຫ້ຜູ້ນັ້ນຜູ້ນີ້ໄດ້ເນາະ. ສຳລັບຂ້ອຍ ຂ້ອຍກໍເຮັດຕາມສະໄຕຂ້ອຍເນາະ ຄືຜູ້ມັກກໍຄືຊິຫຼາຍຢູ່ເນາະ ສຳລັບຜູ້ບໍ່ມັກກໍຄືຊິມີຢູ່ດອກເນາະ. ສຳລັບວິທີຂ້ອຍນະ ຂ້ອຍວ່າໃນບັນດາຂ້ອຍຕັດຜົມ ສຳລັບຂ້ອຍວິທີຂ້ອຍນີ້ງ່າຍທີ່ສຸດເດ້ທຸກຄົນເດີ. ມັນຫາກຊິມີຜູ້ທີ່ວ່າບໍ່ມັກເນາະ ຜູ້ທີ່ວ່າຈະຕິເນາະ ເພາະວ່າຂ້ອຍຕັດກະຄືເວົ້າຫັ້ນແຫຼະເນາະ ມັນບໍ່ຖືກຕ້ອງຕາມຫຼັກການເນາະ ນັບແຕ່ການຈັບຫວີ ການສະບັດ ການເຮັດຫຍັງຂອງຂ້ອຍເນາະ ມັນຈະແຕກຕ່າງໄປຈາກຜູ້ອື່ນຫຼາຍເນາະ. ສຳລັບຂ້ອຍເນາະ ຂ້ອຍຈະບໍ່ໄດ້ມີທິດສະດີ ມີການຮຽນອີ່ຫຍັງມາ ມີແຕ່ວ່າຂ້ອຍມັກແບບໃດ ຂ້ອຍຈັບແບບນັ້ນເນາະ. ນັບແຕ່ລູກສິດຜູ້ທີ່ວ່າມາຮຽນນຳຂ້ອຍເນາະ ໃຜຖະໜັດແບບໃດ ຂ້ອຍໃຫ້ຈັບແບບນັ້ນເນາະ. ສຳລັບຜູ້ທີ່ວ່າມາຮຽນເນາະ ຄືເພິ່ນຄອມເມັນມາກໍມັນກໍແມ່ນເນາະ. ສຳລັບຂ້ອຍຕັດຈະງາມບໍ່ ບໍ່ງາມບໍ່ ກໍເບິ່ງຕາມພາບ ໃຫ້ລູກຄ້າເປັນຄົນຕັດສິນ ຫຼືວ່າໃຫ້ຜູ້ເບິ່ງເປັນຄົນຕັດສິນເນາະ ວ່າມັນງາມບໍ່ ໄວບໍ່. ສຳລັບຂ້ອຍ ຂ້ອຍເຮັດຄລິບ ຄືຜົມງາມ ຜົມຂີ້ຮ້າຍ ຂ້ອຍກໍເອົາລົງໃຫ້ເບິ່ງເບິດເນາະ ເວົ້າງ່າຍເນາະ. ຂ້ອຍບໍ່ເຄີຍໄດ້ວ່າເຈາະຈົງໄດ້ວ່າ ສຳລັບຫົວນີ້ງາມ ຈັ່ງເອົາລົງ ຫົວນີ້ຂີ້ຮ້າຍບໍ່ເອົາລົງ ບໍ່ ຂ້ອຍຕັດ ຂ້ອຍຄິດຢາກລົງ ບໍ່ໄດ້ ຂ້ອຍເອົາລົງ ເຮັດເລີຍເດ້. ສຳລັບຂ້ອຍເນາະ ງາມແດ່ບໍ່ງາມແດ່ ກໍເປັນເລື່ອງຂອງການຕັດຜົມ ມັນບໍ່ແມ່ນຫຍັງເນາະ ເພາະວ່າມັນເປັນງານສິລະປະເນາະ. ນັບແຕ່ເຮົາໃຊ້ ບໍ່ວ່າຈະເປັນຄົນແບບໃຊ້ແບບໃດເນາະ ໃຊ້ແບບຈັບຫວີຂຶ້ນຫວີລົງ ຄົນໃຊ້ເບີໃຊ້ຫຍັງ ມັນກໍຕ່າງ ແຕກຕ່າງກັນເນາະ. ມັນບໍ່ໄດ້ເຮົາຈຳເປັນວ່າເຮົາຊິເຮັດໃຫ້ມັນຖືກຕ້ອງຕາມຫຼັກການ ຕາມວິທີເນາະ. ຄືເພິ່ນວ່າສະບັດຫວີກັບການຈັບອັນນັ້ນຫວີກໍຍັງບໍ່ຜ່ານເນາະ ນັບແຕ່ການລົງມີດໂກນກໍຍັງເຮັດບໍ່ໄດ້ທັງສອງເບື້ອງເນາະ. ຈັກວ່າແຫຼະເນາະ ກໍເບິ່ງຕາມ ສັງເກດເບິ່ງຕາມຂ້ອຍເຮັດເນາະ ຂ້ອຍກໍເຮັດໄປຕາມສະເຕັບ ຂ້ອຍກໍຕັດຜົມຫົວນີ້ ຂ້ອຍກໍໃຊ້ເວລາມີແຕ່ 9 ນາທີປາຍ ມັນກໍບໍ່ໄດ້ຂ້ອງໄດ້ຂັດອີ່ຫຍັງ ກໍເຮັດຕາມວິທີເຂົາເນາະ. ເພີນບໍ່ເພີນກໍຜູ້ເບິ່ງກໍເບິ່ງໄປເນາະ ຜູ້ເບິ່ງແຕ່ວ່າເປັນຄົນຕັດສິນເນາະ ວ່າມັນງາມບໍ່ ບໍ່ງາມບໍ່ ຫຼືວ່າງ່າຍບໍ່ ບໍ່ງ່າຍບໍ່ເນາະ. ສຳລັບຂ້ອຍ ຂ້ອຍກໍເຮັດແບບນີ້ເດີ ຊິບອກໃຫ້ເນາະ. ສຳລັບຜູ້ທີ່ວ່າມັກກໍໃນຜົນງານຂ້ອຍກໍກົດຕິດຕາມໄວ້ເນາະ ກົດເບິ່ງເນາະ ເຊບໄວ້ເນາະ ເບິ່ງວິທີການເປັນແນວທາງວ່າມັນດີມັນຫຍັງເນາະ ມັກເນາະ. ສຳລັບຜູ້ບໍ່ມັກກໍບໍ່ໄດ້ຍາກ ມີແຕ່ວ່າເລື່ອນຜ່ານ ຄືຂ້ອຍເຄີຍເວົ້າເນາະ ບໍ່ງາມບໍ່ຖືກຕ້ອງກໍຢ່າງມັນເນາະ. ສຳລັບເຮົາກໍປະເນາະ ຖືວ່າມັນງາມແດ່ບໍ່ງາມແດ່ກໍຢ່າງເນາະ ຖືວ່າຜູ້ບໍ່ມັກກໍມີແຕ່ວ່າເລື່ອນຜ່ານ ຄືຂ້ອຍເວົ້າເນາະ. ຂ້ອຍກໍເຮັດໃຫ້ເບິ່ງເບິດ ສຳລັບຜູ້ທີ່ວ່າມັກໃນຜົນງານຂ້ອຍຫັ້ນນະ ຜູ້ມັກໃນຜົນງານຂ້ອຍ ຂ້ອຍກໍເຮັດໃຫ້ເບິ່ງເບິດເລີຍ ແບບຜູ້ຂໍມາແບບໃດ ຈັງຫວະໃດເນາະ ອ້າຍເຮັດແບບນັ້ນແບບນີ້ໃຫ້ເບິ່ງແດ່ ຢາກໄດ້ຮູ້ວິທີການລົງມີດດ້າມ ຢາກໄດ້ວິທີການຈັບຫວອກຈັບຫວີ ຂ້ອຍເຮັດເບິ່ງເບິດຫຼາຍເດ້ ຄືຄົນຂໍມານະ ບາງຄົນບໍ່ທັນເຫັນເນາະ ຄລິບເກົ່າ ຂ້ອຍກໍຂໍມາ ຂໍໃໝ່ ຂ້ອຍກໍຍັງເຮັດໃຫ້ນະ. ຄືບາງຄົນຢາກມາເຮັດຈັ່ງຊັ້ນຈັ່ງຊີ້ ຕາມວິທີຂ້ອຍ ຂ້ອຍກໍເຮັດໃຫ້ເບິ່ງເບິດເນາະ ວ່າມັກແບບໃດ ຈັງຫວະໃດເນາະ. ຄືສຳລັບຜູ້ມັກໃດ ຜູ້ບໍ່ມັກນະ ກະຕິເນາະ ຄືວ່າເນາະ ຕິກະຕິຊະເນາະ. ຄັນມັນຕິແບບນີ້ກໍບໍ່ໝາຍຫຍັງດອກ ສຳລັບວິທີຂ້ອຍ ຂ້ອຍກໍເວົ້າໄປເນາະ ຄືແບບໃສ່ເວົ້າແບບມັນໜ້າກຽດ ຂ້ອຍກໍຈະເຮັດຄລິບຕອບຄລິບຮ້າຍກັບໄດ້ ສຳລັບວິທີຂ້ອຍເນາະ. ຂ້ອຍກໍບໍ່ໄດ້ປານີປານໃດ ສຳລັບຂ້ອຍເນາະ ເຮັດໃຫ້ເບິ່ງບັກຍາກໆເນາະ ຊາມຊິໄດ້ ຊາມຊິຫາຈັງຫວະໄດ້ ຊາມຊິວ່າງຈາກລູກຄ້າມາເຮັດຄລິບຕັດຕໍ່ຖ່າຍໃຫ້ ມັນກໍຫຍຸ້ງຍາກ ຫາເຂົາມາຖ່າຍໃຫ້ອີກນະ. ເຮັດຄືບາງຄົນກໍຍັງມາເວົ້າເຮົາຈັ່ງຊັ້ນຈັ່ງຊີ້ ມັນກໍບໍ່ຢາກຄັກ ຂ້ອຍກໍເຮັດຄລິບສວນນະ ສຳລັບແບບນີ້ເນາະ. ເພິ່ນເມັ້ນແບບນີ້ ຂ້ອຍກໍບໍ່ໄດ້ຮ້າຍໄດ້ຫຍັງເນາະ ແຄ່ຢາກບອກວ່າວິທີການນະ ຄືບາງຄົນເນາະ ເວົ້າໃຫ້ຂ້ອຍເນາະ ກໍມີເດີ ຂ້ອຍຊິເວົ້າໃນຄລິບນີ້ເນາະ ບາງຄົນເວົ້າໃຫ້ຂ້ອຍ ເພິ່ນວ່າ ຂ້ອຍຫັ້ນນະ ເຮັດຄລິບ ເພິ່ນວ່າໃຫ້ຍອມຮັບ ຍອມຮັບການຕິຊົມ ກະແມ່ນຢູ່ວ່າຍອມຮັບການຕິຊົມ ສຳລັບບາງຄົນເນາະ ທີ່ວ່າຄອມເມັນມາແຮງໆ ຂ້ອຍຈະເຮັດຄລິບສວນ ແຕ່ວ່າເຈົ້າຕ້ອງຍອມຮັບ. ຫົວຊິຍອມຮັບຈັ່ງໃດເນາະ ຕັດ ແຕ່ເວົ້າໃຫ້ເຖິງພໍ ຕັດບໍ່ງາມ ບັກໝາ ບັກຈັ່ງຊີ້ ເວົ້າເຂົາ ຄັນເປັນເຮົາຫົວເນາະ ເວົ້າປານນັ້ນມັນກໍຊິຄັກບໍ່ເນາະ. ສຳລັບນີ້ຂ້ອຍສວນເອົາໄດ໋ເນາະ ໃນຄອມເມັນເນາະ. ຄັນວ່າໜ້າເຊີງໜ້ານີ້ ຂ້ອຍກໍກຳປັ້ນສັດໜ້າ ແລ້ວກໍບໍ່ໄດ້ເວົ້າເລື່ອງເນາະ. ຄັນວ່າຊິເວົ້າວ່າຈັ່ງຊັ້ນເນາະ ຂ້ອຍມັກກໍເບິ່ງ ບໍ່ມັກກໍບໍ່ເບິ່ງເນາະ. ຂ້ອຍກໍຄົນແບບນີ້ເນາະທຸກຄົນເນາະ ຜູ້ມັກກໍເບິ່ງ ຜູ້ບໍ່ມັກກໍແລ້ວເນາະ. ມັນບໍ່ມີຫຍັງຫຍຸ້ງຍາກເດ້ສຳລັບຂ້ອຍເນາະ. ເຮັດຄລິບໄປເບິ່ງເດີ ເຮົາກໍເວົ້າແບບຕະຫຼົກເຮຮາໄປແຫຼະເນາະ. ຜູ້ໃດແບບກວນເຮົາກໍຕອບສະໜອງໃຫ້ເນາະ ຜູ້ໃດເວົ້າດີເຮົາກໍຍິ້ມຫົວມ່ວນໄປເນາະ. ມັກກໍເບິ່ງ ບໍ່ມັກກໍບໍ່ເບິ່ງຄືເຮົາເນາະ. ໂຕໃດມັນດີກໍເອົາໄປນຳໃຊ້ ໂຕໃດບໍ່ດີກໍປະມັນຜ່ານເນາະ. ຊິຍາກຫຍັງເນາະ ມັນຊິຫຍຸ້ງຍາກຈັ່ງເນາະ ຄືທຸກຄົນເນາະ. ຄືເພິ່ນຄອມເມັນກໍແມ່ນຢູ່ດອກວ່າວິທີຈັບບໍ່ຖືກວິທີ ກໍໃຫ້ເຮົາເບິ່ງເບິດເນາະ. ສຳລັບແຕ່ລະຄລິບ ມັນກໍມີບາງຄລິບທີ່ວ່າຂ້ອຍງາມແດ່ບໍ່ງາມແດ່ ຂ້ອຍເອົາລົງເບິ່ງເບິດ. ບາງເທື່ອມັນກໍຊິຜິດພ້ຽນໄປເລັກໆນ້ອຍໆ ກໍຢ່າງມັນ ບໍ່ຕ້ອງເວົ້າຫຼາຍນະທຸກຄົນເນາະ. ເຮົາກໍສັງເກດເບິ່ງຫົວງາມ ຫົວງາມ ຜົມງາມ ມັນກໍຊິຕັດໄດ້ງາມ. ສຳລັບຜົມຂີ້ຮ້າຍ ມັນກໍຊິອອກມາດູດີສ່ຳໃດສ່ຳໜຶ່ງເນາະ. ຊິໃຫ້ວ່າມັນງາມເບິດທຸກຊົງທຸກຫົວ ມັນເປັນໄປບໍ່ໄດ້ຫຼາຍທຸກຄົນເນາະ. ສຳລັບຊ່າງກໍຊິບໍ່ມີຊ່າງໃດດອກເກັ່ງ ໃນຄວາມຄິດຂ້ອຍແບບນັ້ນເນາະ. ຊິວ່າ ໂອ້ ຜົມຂີ້ຮ້າຍກໍຕັດໃຫ້ງາມເບິດ ເບິ່ງເບິດເສົາ ບໍ່ມີດອກ ຜູ້ທີ່ວ່າເຂົາເອົາລົງນະທຸກຄົນ. ສ່ວນຫຼາຍເຂົາກໍຄັດຫົວງາມມາໃຫ້ເບິ່ງເບິດນະເນາະ. ຫົວນີ້ງາມ ຫົວນັ້ນງາມ ຈະເອົາລົງໃຫ້ເບິ່ງ. ຫົວຂີ້ຮ້າຍບໍ່ມີດອກ ຜູ້ຊິເອົາລົງສ່ວນໜ້ອຍເນາະ. ສຳລັບຂ້ອຍງາມແດ່ບໍ່ງາມແດ່ ຂີ້ຮ້າຍແດ່ ສ່ຳໃດສ່ຳໜຶ່ງເອົາລົງເບິ່ງເບິດເນາະ. ເອົາລົງເບິ່ງເບິດເນາະ ແລ້ວແຕ່ອາລົມ ແລ້ວແຕ່ເວລາ ສະຖານທີ່ລະເໝາະສົມເນາະ. ຄືຂ້ອຍເຮັດຄລິບເນາະ ຂ້ອຍກໍບໍ່ໄດ້ເລືອກຫົວວ່າຈັ່ງຊັ້ນຈັ່ງຊີ້ ເຈົ້າກໍເບິ່ງແຕ່ຫຼາຍໆຄລິບຂ້ອຍຕັດເນາະ. ຂ້ອຍເອົາລົງໃຫ້ເບິ່ງເບິດເນາະ ນັບແຕ່ວ່າລູກຄ້າຂ້ອຍແບບໃດ ຄົນແບບໃດ ຈັງຫວະໃດ ຜົມແບບໃດເນາະ ຂ້ອຍກໍເອົາລົງເບິ່ງເບິດເນາະ. ມັນຕ້ອງໜຶ່ງຖືກຕາມຈັງຫວະເວລາຂ້ອຍວ່າງ ເວລາລູກຄ້າບໍ່ຫຼາຍ ຂ້ອຍຈະຖ່າຍຄລິບ ເຮັດຄລິບບອກ ເຮັດຄລິບຈັ່ງຊັ້ນຈັ່ງຊີ້ເນາະ. ເຮົາ ຜູ້ໃດມັກກໍເບິ່ງນະ ຄືເວົ້າເນາະ. ຜູ້ໃດບໍ່ມັກກໍເລື່ອນຜ່ານ ມີແຕ່ເທົ່ານັ້ນເດີທຸກຄົນ. ເວົ້າໄປເຮົາກໍເວົ້າຢ້ຳໆຫຼາຍເທື່ອເນາະ ຄືບາງຄົນເວົ້າບໍ່ດີ ຫ້ວຍ ຂ້ອຍຕອບສະໜອງໃຫ້ຄືນໄດ໋ ບໍ່ໄດ້ເວົ້າຫຼາຍເລື່ອງເນາະທຸກຄົນເນາະ. ຊ້ຳຊິເຮັດໄດ້ເນາະ ເຮົາກໍເປັນຊ່າງຕັດຜົມ ບໍ່ໄດ້ສົນຫົວຄົນຢູ່ດຽວ. ຜູ້ໃດເວົ້າດີກໍດີນຳເນາະ ຜູ້ໃດເວົ້າບໍ່ດີກໍບໍ່ດີນຳ ຄືເຮົາເວົ້າເນາະ. ແບບນີ້ເດີທຸກຄົນເດີ ເຮົາກໍເວົ້າຫົວມ່ວນໄປຊັ້ນແຫຼະເນາະ. ສຳລັບວິທີການກໍເບິ່ງການຕັດຜົມຂ້ອຍເນາະ ວ່າມັນງ່າຍບໍ່ ມັນສະດວກບໍ່ ມັນກໍເບິ່ງຕາມຄລິບເນາະ. ສຳລັບຂ້ອຍເຮັດຄລິບນະ ຂ້ອຍກໍບໍ່ໄດ້ຕັດ ບໍ່ໄດ້ຕໍ່ໃນຄລິບຂ້ອຍນະ. ຂ້ອຍຂີ້ຄ້ານຕັດ ແຕ່ກ່ອນຂ້ອຍກໍຕັດຕໍ່ວິວ ໂອ້ຍ ມັນເບິ່ງແລ້ວບໍ່ຄັກ ເບິ່ງເອົາຕັດ ນັບແຕ່ຕັດ ເລີ່ມຕັດຈົນວ່າແລ້ວນະ. ຜູ້ໃດມັກກໍເບິ່ງ ຜູ້ໃດບໍ່ມັກກໍເບິ່ງ ຄືນັບວິທີການລົງເວລາ ຂ້ອຍກໍເບິ່ງສັງເກດເນາະ ຂ້ອຍກໍບໍ່ໄດ້ອະທິບາຍເນາະ. ມັນກໍງ່າຍ ມັນກໍມີເບິດບອກເບິດ ຈັງຫວະເບື້ອງຊ້າຍເບື້ອງຂວາ ເຈົ້າກໍເບິ່ງເອົາເອງເນາະ. ມັນກໍຈັງຫວະນັ້ນແຫຼະເນາະ ຄັນວ່າເຮົາຊິເບິ່ງ ຄັນຊິເຮົາບອກເບິດ ມັນກໍ ຄັນວ່າຢາກໃຫ້ເຮົາບອກເບິດ ມັນກໍມີແຕ່ມາຮຽນເນາະ ໂດຍຕົງ ງ່າຍໆເນາະ ມັນກໍຈັ່ງຊິເປັນນະເນາະ. ເຫັນບໍ່ ຄືສຳລັບຜູ້ໃດທີ່ວ່າມີພື້ນຖານແລ້ວ ເບິ່ງຄລິບຂ້ອຍໄປເລັກໆນ້ອຍໆ ມັນກໍຊິໄດ້ຄວາມຮູ້ອະໄລໄປປະຍຸກໃຊ້ ມັນກໍສືບສານຕໍ່ ຖືວ່າເຮັດໃຫ້ເປັນໃນທຸກຄົນເນາະ. ຄືຄົນບາງຄົນວ່າຍັງບໍ່ທັນເປັນ ເບິ່ງແລ້ວບໍ່ເປັນ ກໍມີແຕ່ແນະນຳມາຮຽນນຳຫັ້ນແຫຼະເນາະ. ເຮົາກໍຍັງຮັບເດ້ທຸກຄົນ ຊ່ວງນີ້ກໍຖືວ່າວ່າງເນາະທຸກຄົນເນາະ. ສຳລັບຜູ້ໃດທີ່ວ່າຢາກຮຽນ ກໍແມ່ນພິກັດຢູ່ເມືອງກະລຶມ ໃນແຂວງເຊກອງ ລາຄາຮຽນແມ່ນ 5 ລ້ານ 5 ຟຣີທີ່ພັກ ນ້ຳໄຟ ອຸປະກອນຄົບທຸກຢ່າງ ສອນໃຫ້ຈົນວ່າພໍໃຈ ຈົນເປັນ ສາມາດເມືອເປີດຮ້ານໄດ້ເນາະ. ລາຄາ 5 ລ້ານ 5 ທຸກຄົນ ຜູ້ໃດວ່າມັກກໍມາ ຜູ້ໃດບໍ່ມັກກໍມີແຕ່ບໍ່ມາເນາະ ປະມານນັ້ນແຫຼະທຸກຄົນເອີຍເນາະ. ງາມບໍ່ງາມກໍເບິ່ງຕາມການຕັດຜົມຂ້ອຍເນາະ ດີບໍ່ດີກໍເບິ່ງຕາມຕັດຜົມຂ້ອຍເນາະ. ວິທີການຂ້ອຍກໍເຮັດເບິ່ງເບິດບອກເບິດແນ່ເນາະ. ຂ້ອຍກໍບໍ່ໄດ້ອັກໄດ້ອຳເລີຍທຸກຄົນເດີ ເຫັນບໍ່? ຄືຫົວນ້ອງເພິ່ນມັນກໍຈະງາມ ຕັດອອກມາມັນກໍຈະງ່າຍໄວເນາະ ມັນກໍງາມ ມັນຍາກຫຍັງຕັດຜົມເນາະ. ວິທີຂ້ອຍກໍບໍ່ໄດ້ມີລີລາລວດລາຍຫຼວງຫຼາຍດອກ ບໍ່ໄດ້ມີທິດສະດີຫຼັກການຄືເຂົາ ບໍ່ໄດ້ຖືກຕາມ ຕ້ອງຕາມຫຼັກການຕາມຄູບາອາຈານຜູ້ໃດເນາະ. ສຳລັບຂ້ອຍນະ ຂ້ອຍກໍເຮັດໄປເລີຍ ຕັດໄປເລີຍເນາະ. ຖືກແດ່ບໍ່ຖືກແດ່ກັບຈັງຫວະຜູ້ໃດເນາະ ມັນກະຊິເຂົ້າກັນເລັກໆນ້ອຍໆ ກະຢ່າງມັນເນາະ ແມ່ນບໍ່? ກະເບິ່ງເອົາເດີທຸກຄົນເດີ. ສຳລັບຜູ້ທີ່ວ່າບໍ່ມັກກະມີແຕ່ບໍ່ເບິ່ງເນາະ ເບິ່ງແລ້ວກະບໍ່ຕ້ອງຕິເນາະ. ຄັນວ່າບໍ່ມັກເນາະ ກະເລື່ອນຜ່ານເນາະ ຊິຍາກຫຍັງເນາະ. ມັນກະບໍ່ໄດ້ເມື່ອຍ ບໍ່ໄດ້ໜັກໜາສາຫັດເນາະ ຄືເຮົາເຮັດຄລິບ. ອີກຢ່າງເນາະ ຄືບາງຄົນມາເວົ້າເຮົາໃນ ມັນຈະຮຸນແຮງ ເວົ້າງ່າຍໆເນາະ ເຮັດຄລິບເມື່ອຍກະພໍແຮງແລ້ວ ຍັງມາໄດ້ຍິນແບບຄຳເວົ້າຈັ່ງຊັ້ນຈັ່ງຊີ້ ງາມບໍ່ງາມກະເລື່ອນຜ່ານ. ຄັນຜູ້ໃດຢາກຄອມເມັນແບບ ຈະໄດ້ແບບທາງທີ່ດີ ເຮົາກະຍິ້ມຫົວຮັບຕອບເນາະ. ສຳລັບຜູ້ໃດຄອມເມັນໃນທາງບໍ່ດີ ເຮົາກະຊິຕອບ ກໍຄືເພິ່ນຄອມເມັນມາ ເພິ່ນກະບໍ່ໄດ້ວ່າເພິ່ນບໍ່ດີເນາະ ຄອມເມັນມາວ່າເຮົາຈັບບໍ່ຖືກຕ້ອງຕາມຫຼັກການ ມັນກະແມ່ນຂອງເພິ່ນເນາະ. ກະບໍ່ມີຫຍັງ ຄືເຂົາວ່າເນາະ ມັນບໍ່ມີຫຍັງເນາະ ງານສິລະປະ ຖືກແດ່ບໍ່ຖືກແດ່ກະຢ່າງມັນ ຂໍແຕ່ວ່າຜົນລັບອອກມາງາມ ຕົງໃຈລູກຄ້າກະແມ່ນພໍໃຈເນາະ. ນີ້ຄືຜົມນ້ອງເພິ່ນຕັດອອກມາເປັນເປີດຂ້າງກາງ ມັນກະຊິໄດ້ປະມານນີ້ ຫຼືວ່າລອງຊົງກາງກະວ່າໄປເນາະ ອີງຕາມຄວາມຢາກໄດ້ຂາວ ຢາກໄດ້ດຳ ແລ້ວແຕ່ຈັງຫວະລູກຄ້າຢາກໄດ້ ແລ້ວແຕ່ຊ່າງຈະຕັດເນາະ. ເວົ້າງ່າຍ ຄັນລູກຄ້າບໍ່ແນະນຳ ຂ້ອຍກໍຈະຕັດໃຫ້ ມັນຈະໄລ່ອອກມາເລັກໆນ້ອຍໆ ແຕກຕ່າງກັນໄປເນາະ. ສຳລັບຜູ້ໃດບໍ່ບອກ ຂ້ອຍກໍຈະເຮັດຕາມໃຈຂ້ອຍຕັດເນາະ ຂໍແຕ່ວ່າໃຫ້ມັນງາມເນາະ. ສຳລັບຜູ້ໃດບອກ ຂ້ອຍກໍຕັດຕາມໃຈລູກຄ້າ ມັນກໍມີແຕ່ຈັງຫວະໃຫ້ລູກຄ້າເຂົາເນາະ. ເຫັນບໍ່? ງາມແດ່ບໍ່ງາມແດ່ກໍເບິ່ງ ຄືຜົມນ້ອງເພິ່ນຜ່ານໝົດທຸກຄົນເນາະ. ສຳລັບຊົງນີ້ກໍໃຊ້ເວລາຕັດຢູ່ປະມານ 9 ນາທີປາຍເດ້ ກໍໄດ້ປະມານນີ້ເນາະ. ນະ ຂໍຂອບໃຈສຳລັບຜູ້ທີ່ມາຮັບຊົມແຫຼະ.